ນີ້ສະຖານີອອນລາຍຂອງພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ໂດຍແມ່ນຂ້າພະເຈົ້າ ສົມພອນ ສາຍເສນນ ເປັນຜູ້ດຳເນີນລາຍການ. ກ່ອນອື່ນກໍຂໍເຄົາລົບທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດທິ, ນັບຖື ແລະ ຮັກແພງມາຍັງພໍ່ແມ່ພີ່ນ້ອງເພື່ອນມິດ, ທ່ານສຸພາບສະຕີ ແລະ ທ່ານສຸພາບບຸລຸດທຸກໆທ່ານທີ່ຕິດຕາມລາຍການເຣດິໂອອອນລາຍຂອງພວກເຮົາ ທັງໃນ ແລະ ນອກປະເທດທົ່ວໂລກ. ມື້ນີ້ແມ່ນມື້ວັນອາທິດ ວັນທີ 21 ມິຖຸນາ 2015 ຕົງກັບຂຶ້ນ 6 ຄ່ຳ ເດືອນ 8 ພ.ສ. 2558 ພໍ່ແມ່ພີ່ນ້ອງ, ຕົງກັບວັນພໍ່ສາກົນພໍດີເນາະ. ກະສະບາຍດີຜູ້ເປັນພໍ່ຂອງລູກໆທຸກຄົນ. ຫວັງວ່າຜູ້ເປັນພໍ່ຄົງໄດ້ມີຄວາມສຸກ, ມີຄວາມພາກພູມໃຈທີ່ຫຸ້ມລ້ອມໄປດ້ວຍລູກໆຫຼານໆເນາະ ພີ່ນ້ອງເນາະ, ພ້ອມດ້ວຍຂອງຝາກຂອງຕ້ອນ ແລ້ວກໍຂໍອວຍໄຊໃຫ້ພອນແດ່ຜູ້ເປັນພໍ່ໆທຸກໆຄົນ ຈົ່ງມີແຕ່ຄວາມສຸກກາຍສະບາຍໃຈກໍແລ້ວກັນເນາະ. ເວົ້າຫຼາຍຢາຍຫ່າງ, ກັບມາເຂົ້າປະເດັນຄຳຖາມຂອງພໍ່ແມ່ພີ່ນ້ອງເຮົາຊະເລີຍເນາະ ອາຈານເນາະ. ສະບາຍດີອາຈານ. ສະບາຍດີ. ເພິ່ນຂຽນມາວ່າ ສະບາຍດີທ່ານອາຈານສົມນຶກ ແລະ ຄະນະພັກເສລີ. ຂ້າພະເຈົ້າແມ່ນນັກຕໍ່ສູ້ຜູ້ໜຶ່ງທີ່ຕິດຕາມການເຄື່ອນໄຫວຂອງພວກທ່ານ. ບໍ່ມີຫຍັງຫຼາຍ, ພຽງແຕ່ຢາກຂໍຄວາມອະທິບາຍວ່າ ຍຸດທະສາດປະຕິບັດແຜນ ຍທ 2 ນັ້ນເປັນຈັ່ງໃດນໍ? ແລ້ວໄປເຖິງໃສແລ້ວ? ວ່າຊັ້ນອາຈານ. ພວກເຮົາໄດ້ປະກາດການປະຕິບັດແຜນ ຍທ 2 ໃນວັນທີ 24 ມີນາ. ເຈົ້າ. ແລ້ວກະດຽວນີ້ນີ້ນາ ກະຮອດວັນທີ 21 ມິຖຸນາ. ເຈົ້າ. ມັນກະຈະເຂົ້າ 3 ເດືອນເຕັມແລ້ວ. ອັນນີ້ນີ້ກະໄດ້ຮັບຄວາມຮ່ວມໄມ້ຮ່ວມມືກັບທຸກພາກສ່ວນເປັນຢ່າງດີ. ເຈົ້າ. ສະມາຊິກເຄືອຂ່າຍພັນທະປະກອບສ່ວນ, ສະມາຊິກເຄືອຂ່າຍໜ່ວຍງານຊັບຊ້ອນ, ສະມາຊິກເຄືອຂ່າຍໜ່ວຍງານຫຼັກແຫຼ່ງ ແລະ ສະມາຊິກພັກເສລີປະຊາທິປະໄຕພື້ນທີ່ປະກອບສ່ວນ. ເຈົ້າ. ໄດ້ທຳໜ້າທີ່ຂອງຕົນຢ່າງດີຢ້ຽມ. ເຈົ້າ. ເຮັດໃຫ້ປາກົດການ ຍທ ພົ້ນເດັ່ນຂຶ້ນ, ກ້າວໄປເຖິງເຮັດໃຫ້ການບໍລິຫານປະເທດຂອງພັກລັດປັ່ນປ່ວນ, ເດືອດຮ້ອນ. ເຈົ້າ. ບໍ່ສາມາດຈະຄວບຄຸມກັນໄດ້ອີກແລ້ວ. ເຈົ້າ. ພະນັກງານພັກລັດ, ທະຫານ, ຕຳຫຼວດ ໃນແຕ່ລະກະຊວງ, ແຕ່ລະກົມກອງ ເກີດມີຄວາມຂັດແຍ່ງກັນ ຍ້ອນວ່າພະນັກງານ, ທະຫານ, ຕຳຫຼວດທີ່ເປັນສະມາຊິກພັກນັ້ນເອົາປຽບ ແລະ ກໍຂົ່ມເຫງພະນັກງານ, ທະຫານ, ຕຳຫຼວດທີ່ບໍ່ເປັນສະມາຊິກພັກຫັ້ນ. ເຈົ້າ ເຈົ້າ. ຢ່າງຮຸນແຮງ. ການຖອດໂດນໄຟປະຕິວັດຫັ້ນ ກໍແມ່ນເລີ່ມປະຕິບັດຄືກັນກັບທີ່ພວກສະມາຊິກພັກລັດເຮັດ ເປັນຕົ້ນວ່າ ການສໍ້ລາດບັງຫຼວງບໍ. ເຈົ້າ. ການຊື້ລົດໃຫຍ່ລົດນ້ອຍ ລົດຈັກຕ່າງໆ ມາໃຊ້ຢູ່ໃນກົມກອງຂອງໃຜລາວ ໂດຍບໍ່ຜ່ານຂະບວນການຂອງການຈັດຕັ້ງວ່າຊັ້ນເຖາະ. ເຈົ້າ. ບໍ່ປະຕິບັດຕາມກົດໝາຍ ແລະ ເຫັນວ່າພວກນັ້ນເຮັດ ເຮົາກໍເຮັດນຳວ່າຊັ້ນນະ. ເຈົ້າ. ທຳນອງນີ້. ເຈົ້າ ເຈົ້າ. ຈັ່ງເກີດມີການຂັດແຍ່ງກັນຢ່າງຫຼວງຫຼາຍວ່າຊັ້ນເຖາະ. ໃຜຢູ່ບ່ອນໃດເຮັດ ໃຜຢູ່ບ່ອນໃດເຮັດຢູ່ບ່ອນຫັ້ນ. ເຈົ້າ. ຢູ່ບາງແຂວງ ພະນັກງານຫັ້ນນະ ກໍພົວພັນກັບເຮັດບໍລິສັດຜີວ່າຊັ້ນເຖາະ ບໍ່ມີຕົນມີໂຕ. ເຈົ້າ. ເພື່ອເອົາເງິນຫັ້ນອອກໄປໃຊ້ຈ່າຍ ເພາະວ່າເຫັນວ່າ ເຂົາວ່າ ຫ້ວຍ ເຂົາກໍແມ່ນລູກຫຼານຂອງພວກປະຕິວັດຄືກັນ ແຕ່ຖືກກັ່ນແກ້ງ ບໍ່ມີໂອກາດໄດ້ຢູ່ດີກິນດີຄືກັນກັບພວກຄະນະພັກລັດຜູ້ມີອຳນາດອິດທິພົນເພິ່ນ. ເຈົ້າ. ກໍເປັນຫຍັງເຮົາຈັ່ງເຮັດບໍ່ໄດ້ ເຂົາວ່າຊັ້ນເດ ເຂົາກໍພາກັນເຮັດ. ເຈົ້າ. ເຮັດແລ້ວເວລານັ້ນກໍສ້າງຄວາມເດືອດຮ້ອນຂຶ້ນ ພວກທີ່ເປັນສະມາຊິກພັກກໍອ້າງວ່າຜິດຫຼັກການ ບໍ່ຢູ່ຕາມກົດໝາຍ ແນວນັ້ນແນວນີ້ ກໍຖືກຫັ້ນແຫຼະ ບໍ່? ເຈົ້າ. ສະນັ້ນ ອັນນີ້ແມ່ນຄວາມຂັດແຍ່ງກັນລະຫວ່າງຢູ່ໃນກະຊວງກົມກອງ ຫຼືວ່າພະນັກງານຂອງພັກລັດວ່າຊັ້ນເຖາະ. ເຈົ້າ. ບັດນີ້ການປະເຊີນໜ້າລະຫວ່າງປະຊາຊົນກັບພະນັກງານ ຫຼືວ່າກັບຜູ້ໃຊ້ອຳນາດອິດທິພົນ ເຫັນບໍ່? ເຊັ່ນວ່າການແກ່ງເອົາດິນຂອງປະຊາຊົນບໍ? ເຈົ້າ. ເຈົ້າ. ກໍລະນີທີ່ວ່າເອົາດິນຂອງປະຊາຊົນບ້ານຊຽງດາ ທີ່ວ່າດັງກ້ອງໄປທົ່ວໂລກດຽວນີ້ ກໍຍັງ ເຈົ້າ ບໍ່ທັນຢຸດຢູ່ນີ້ນະ ເຫັນບໍ່? ເຈົ້າ ເຈົ້າ. ກໍແມ່ນເຮັດໃຫ້ພາກສ່ວນຂອງພັກລັດນີ້ກໍເດືອດຮ້ອນບໍ່ແມ່ນນ້ອຍເດ້ ໃຫ້ເຂົາ ເຈົ້າ ເຫັນໃບໜ້າສົກກະປົກຂອງພັກລັດຄືກັນ ເຫັນບໍ່? ເຈົ້າ. ບັດນີ້ພໍ່ຄ້າແມ່ຄ້າຄືກັນ ພວກນັກລົງທຶນກໍບໍ່ໄດ້ສົນໃຈວ່າຈະຕ້ອງປະຕິບັດໃຫ້ຖືກຕ້ອງຕາມຫຼັກການທີ່ໄດ້ຕົກລົງກັນ ເຂົາບໍ່ໄດ້ສົນ ເຮັດເອົາຕາມມີຕາມເກີດ ຢາກເຮັດຈັ່ງໃດກໍເຮັດວ່າຊັ້ນເຖາະ. ເຈົ້າ ເຈົ້າ. ກໍສະແດງວ່າເປັນສ່ວນໜຶ່ງຂອງການຖອດໂດນໄຟຄືກັນ ເຫັນບໍ່? ເຈົ້າ. ບັດນີ້ກັບມາເວົ້າເຖິງເລື່ອງນັກສຶກສາ ນັກຮຽນນັກສຶກສາໃນເມື່ອກ່ອນນີ້ນະ ຫຼັກສູດຂອງເພິ່ນບອກວ່າຈະຕ້ອງແມ່ນໃຫ້ຮັກແພງຫວຽດນາມ ແລ້ວກໍໃຫ້ຊັງໄທວ່າຊັ້ນເດ. ເຈົ້າ. ເຫັນບໍ່? ເຈົ້າ. ອັນນີ້ນີ້ກໍບອກວ່າລັດຖະບານຫັ້ນກໍແມ່ນປະຕິບັດຄືກັນກັບລັດຖະບານຕ່າງປະເທດເສລີປະຊາທິປະໄຕທັງຫຼາຍ. ເຈົ້າ. ເຂົາກໍເຂົ້າໃຈວ່າລັດຖະບານຫັ້ນເປັນປະຊາທິປະໄຕ. ເຈົ້າ. ແຕ່ດຽວນີ້ນີ້ເຂົາຮູ້ສຶກແລ້ວວ່າເຂົາຫັ້ນຢູ່ພາຍໃຕ້ອຳນາດຜະເດັດການຄອມມິວນິດ ເພາະວ່າເວລາທີ່ເຂົາໄປປະເທດໄທ ໄປຢາມພີ່ຢາມນ້ອງ ຫຼືໄປເຮັດການ ເຂົາເວົ້າວ່າ ໂອ້ ໝໍນັ້ນເປັນຄອມມິວນິດເດ້ ຈັ່ງຕື່ນໂຕວ່າຊັ້ນເດ. ດຽວນີ້ເຂົາຕື່ນໂຕແລ້ວ. ພວກນັກສຶກສານີ້ຕື່ນໂຕແລ້ວວ່າເຂົາເປັນຄອມມິວນິດ ທີ່ວ່າ. ເຈົ້າ ເຈົ້າ. ອັນນີ້ກໍເປັນປາກົດການອັນໜຶ່ງອີກທີ່ວ່າ ເຫັນວ່າມີຄວາມກ້າວໜ້າ. ເຈົ້າ. ແຕ່ວ່າອັນທີ່ເດັ່ນທີ່ສຸດຫັ້ນ ແມ່ນເຄືອຂ່າຍກຸ່ມບາເວຕຸກວັກນີ້ ອັນນີ້ແມ່ນພວກປ້ອງກັນປະເທດຂອງຫວຽດນາມ ເຫັນບໍ່? ເຈົ້າ. ໄດ້ບີບຮັດພັກລັດໃຫ້ແຕ່ງຕັ້ງລັດຖະມົນຕີຊ່ວຍວ່າການກະຊວງປ້ອງກັນປະເທດ, ຮອງ ເຈົ້າ ຫົວໜ້າກົມໃຫຍ່ເຕັກນິກ ແລະ ຫົວໜ້າຫ້ອງການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບຂອງສູນກາງ. ເຈົ້າ. ເພື່ອວ່າໃຫ້ຍຸຕິປາບປາມປະຊາຊົນ ເຫັນບໍ່? ເປັນການຖອດໂດນໄຟປະຕິວັດໃຫ້ເຢັນລົງແລ້ວອັນນີ້. ເຈົ້າ. ນອກຈາກນັ້ນ ເຂົາກໍຍັງບີບຮັດພັກລັດນີ້ ໃຫ້ມີການສັບຊ້ອນຕົວບຸກຄົນຢູ່ໃນກະຊວງການຕ່າງປະເທດ ທີ່ຂັດຂວາງສັນຕິພາບ, ບໍ່ໃຫ້ຄວາມຮ່ວມມືກັບສາກົນ ແລະ ເຈົ້າ ປ່ຽນເອົາຜູ້ທີ່ມີຈິດໃຈຢາກຊ່ວຍເຫຼືອພັດທະນາປະເທດຊາດ, ຢາກໃຫ້ປະເທດຊາດອອກຈາກອຳນາດຜະເດັດການໄປສູ່ປະຊາທິປະໄຕ, ໃຫ້ຄວາມຮ່ວມໄມ້ຮ່ວມມືກັບສາກົນ ເຫັນບໍ່? ເຈົ້າ. ສະນັ້ນ ຖ້າຈະເບິ່ງສະພາບຄວາມເປັນຈິງແລ້ວ ສະພາບຂອງພັກລັດໃນປັດຈຸບັນນີ້ ກໍບໍ່ຕ່າງກັບກົບທີ່ໝູບຢູ່ແຄມໜອງວ່າຊັ້ນເຖາະ. ເຈົ້າ ເຈົ້າ ເຈົ້າ. ລໍຖ້າແຕ່ຈະໂດດລົງໜອງຫັ້ນແຫຼະ. ເຈົ້າ. ສະນັ້ນ ການແກ້ໄຂບັນຫາລາວນີ້ ຄົງຈະບໍ່ດົນເກີນລໍ. ຢາກໃຫ້ທັດສະນະຈັ່ງຊີ້ແຫຼະ ກ່ຽວກັບເລື່ອງນີ້ວ່າຊັ້ນເຖາະ. ເຈົ້າ. ຫວັງວ່າຜູ້ເພິ່ນຖາມມາຊິໄດ້ຍິນແຫຼະເນາະ. ຜູ້ຕໍ່ໄປເພິ່ນຂຽນມາວ່າ ສະມາຊິກອື່ນໆນັ້ນບໍ່ຂໍກ່າວມາ, ແຕ່ຢ່າກ່າວເຖິງສະມາຊິກບາເວຕົວກວັກ, ສະມາຊິກລາວຫວຽດ 224/VNF ແລະ ສະມາຊິກຢວນນານຈົງກົວເຫຼືອນ 104 ອັນນີ້ຕິລະ ຄືມີແຕ່ແກ້ວແຕ່ເຈັກແທ້. ອະນາຄົດຂອງຊາດຈະບໍ່ຖືກຄວບຄຸມຈາກພວກເພິ່ນອີກບໍ? ມັນຕ່າງກັນບ່ອນໃດກັບລາວຄອມມູນິດປັດຈຸບັນນີ້? ຕອບໃຫ້ແດ່ ວ່າຊັ້ນອາຈານ. ຂອບໃຈທີ່ທ່ານຕິດຕາມ ແລະ ກະສະແດງຄວາມເປັນຫ່ວງເປັນໃຍນຳການບໍລິຫານປະເທດຊາດໃນອະນາຄົດ. ເຈົ້າ. ຂ້າພະເຈົ້າຢາກໃຫ້ທ່ານໄດ້ເບິ່ງຄວາມແຕກຕ່າງກັນສະກ່ອນດັ່ງນີ້. ເຈົ້າ. ທີ່ມາຂອງພັກປະຊາຊົນປະຕິວັດລາວ ແມ່ນເກີດມາຈາກພັກຄອມມູນິດອິນໂດຈີນ. ເຈົ້າ. ເກີດມາຈາກດິນແດນຂອງຫວຽດນາມ. ເຈົ້າ. ແມ່ນຫວຽດນາມ ແລະ ປະເທດຄອມມູນິດເປັນຜູ້ອົບຮົມສັ່ງສອນ ເປັນຜູ້ສ້າງມາວ່າຊັ້ນ ເປັນຜູ້ສ້າງມາ. ເຈົ້າ. ເປັນຜູ້ລ້ຽງເກືອ. ເຈົ້າ. ແລ້ວກໍໃຫ້ ເຈົ້າ ຂຶ້ນຄອງອຳນາດຢູ່ໃນປັດຈຸບັນນີ້. ເຈົ້າ. ມັນຕົງກັນຂ້າມກັບພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ເກີດຈາກດິນແດນຂອງອາເມລິກາ. ເຈົ້າ. ຄັນຊິເວົ້າແລ້ວກໍແກ່ນພັນເຂົ້າປູກຊະນິດນີ້ນີ້ນະ. ເຈົ້າ. ບໍ່ໄດ້ເກີດຢູ່ລາວ ບໍ່ໄດ້ເກີດຢູ່ຫວຽດນາມ. ເຈົ້າ. ຖືວ່າແມ່ນເກີດຢູ່ສະຫະລັດອາເມລິກາ. ພັນເຂົ້າປູກຊະນິດເສລີນີ້ນະ. ພັນເຂົ້າປູກຊະນິດເສລີນີ້. ເຈົ້າ. ໄດ້ຮັບການສຶກສາອົບຮົມຢູ່ສະຫະລັດອາເມລິກາ ຢູ່ ເຈົ້າ ປະເທດເສລີທັງຫຼາຍ ເຫັນບໍ່? ເຈົ້າ. ທີ່ມີປະຊາທິປະໄຕຢ່າງເຕັມສ່ວນໃນປະເທດທີ່ປົກຄອງກັນດ້ວຍກົດໝາຍ. ເຈົ້າ. ສະນັ້ນ ຫວຽດນາມ ຫຼື ຈີນ ບໍ່ມີສິດທີ່ຈະເຂົ້າມາຄວບຄຸມແຊກແຊງພວກເຮົາໄດ້. ເຈົ້າ. ຕົງກັນຂ້າມ ສສ ຫວຽດນາມ ແລະ ສປ ຈີນ ກໍຈະເປັນເພື່ອນມິດທີ່ດີ, ສົ່ງເສີມໃຫ້ຄວາມຝັນຂອງປະຊາຊົນລາວຢາກເປັນເຈົ້າຂອງປະເທດຊາດຢ່າງແທ້ຈິງນັ້ນ ໃຫ້ກ້າວໄປສູ່ຜົນສຳເລັດ. ເຈົ້າ. ເວລານັ້ນ ລັດຖະບານມີໜ້າທີ່ເປັນພຽງນັກວິຊາການ ທີ່ປະຊາຊົນຈ້າງມາທຳງານໃຫ້ປະຕິບັດຕາມແຜນສ້າງສາປະເທດຊາດ ຕາມທີ່ປະຊາຊົນໄດ້ກຳນົດໄວ້. ເຈົ້າ. ຖ້າຫາກວ່າລັດຖະບານບໍ່ປະຕິບັດຕາມທີ່ປະຊາຊົນຕ້ອງການແລ້ວ, ປະຊາຊົນກໍມີສິດຈະປ່ຽນລັດຖະບານນັ້ນໄດ້. ເຫັນບໍ່? ເຈົ້າ. ອັນນີ້ຢາກຊີ້ໃຫ້ເຫັນວ່າ ເປົ້າໝາຍຂອງການຕໍ່ສູ້ພວກເຮົາໃນການນຳເອົາສິດທິເສລີພາບມາໃຫ້ປະຊາຊົນນີ້ ແມ່ນຕ້ອງການໃຫ້ປະຊາຊົນນັ້ນເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ເຈົ້າ. ອັນນີ້ຢາກໃຫ້ທັດສະນະສັ້ນໆຈັ່ງຊີ້ແລ້ວ ທີ່ເຂົ້າໃຈວ່າອະນາຄົດຂອງປະເທດຊາດຈະບໍ່ຖືກຄວບຄຸມຈາກຫວຽດນາມ ຫຼື ຈີນອີກບໍ່ຫັ້ນນະ. ເຫັນບໍ່? ເຈົ້າ. ຖ້າສະຫຼຸບງ່າຍໆ ກໍຄືໝາຍຄວາມວ່າທີ່ມາຂອງພວກເຮົາມີການແຕກຕ່າງກັນ. ໂອເຄ ຜູ້ຕໍ່ໄປເພິ່ນຖາມມາວ່າ ສະບາຍດີພັກເສລີປະຊາທິປະໄຕ ເທົ່າທີ່ຂ້າພະເຈົ້າເຫັນຢູ່ນີ້ ເຂົ້າໃຈວ່າມັນງ່ອມແລ້ວເດີ ຄວນເຮັດອັນໃດອັນໜຶ່ງຂຶ້ນມາແລ້ວ. ຂ້າພະເຈົ້າເຫັນວ່າເປັນຫຍັງພວກທ່ານບໍ່ນຳພາປະຊາຊົນປະທ້ວງໂລດ ວ່າຈັ່ງຊັ້ນອາຈານ. ກ່ຽວກັບເລື່ອງການປະທ້ວງນີ້ ພວກເຮົາກໍໄດ້ຄິດຢູ່ຄືກັນວ່າຊັ້ນເຖາະ. ເຈົ້າ. ແຕ່ວ່າມັນກໍຍັງບໍ່ທັນມີຄວາມຈຳເປັນເທື່ອ. ເຈົ້າ. ເພາະວ່າການປະທ້ວງນີ້ ພວກເຮົາກໍຕ້ອງໄດ້ກະກຽມຫຼາຍສິ່ງຫຼາຍຢ່າງ. ເຈົ້າ. ເປັນຕົ້ນວ່າອາຫານການກິນ ຄົນຜູ້ໜຶ່ງນີ້ນະ ຢ່າງໜ້ອຍຕ້ອງກິນເຂົ້າຢ່າງຕ່ຳມື້ໜຶ່ງນີ້ຈະຕ້ອງ 500 ກຣາມ. ເຈົ້າ. ນ້ຳກໍຈະຕ້ອງ 1 ລິດ ເຫັນບໍ່? ເຈົ້າ. ບັນຫາພາຫະນະຮັບໃຊ້ຂົນສົ່ງ ແພດໝໍ ເວລາເຈັບເປັນ ແລະ ກຳລັງເສີມໃນກໍລະນີສຸກເສີນ. ເຈົ້າ. ແລະ ກໍການປະທ້ວງນີ້ຈະຕ້ອງເຮັດຂຶ້ນຫຼາຍແຂວງພ້ອມກັນ ເຫັນບໍ່? ເຈົ້າ. ບັດນີ້ຄົນທີ່ຈະອອກມາປະທ້ວງ ກໍຕ້ອງມີຈຳນວນພັນ ຈຳນວນໝື່ນ. ເຈົ້າ ເຈົ້າ. ບັດນີ້ໃນກໍລະນີທີ່ເກີດຄວາມຮຸນແຮງຂຶ້ນ ກໍຕ້ອງມີແຜນການຮັບມືຢ່າງທັນການ. ເຈົ້າ. ສິ່ງຕ່າງໆເຫຼົ່ານີ້ ພວກເຮົາກໍໄດ້ຄິດໄລ່ກະຕວງໄວ້ເປັນຢ່າງດີ. ເຈົ້າ. ຖ້າພັກລັດຍັງບໍ່ທັນປ່ຽນແປງ ແກ້ໄຂໃຫ້ລາວເປັນເສລີປະຊາທິປະໄຕ, ເຈົ້າ. ຖ້າພວກເຮົາໄດ້ຮັບສັນຍານຈາກສູນກາງພັກກ່ຽວກັບຄວາມປອດໄພແລ້ວ, ພວກເຮົາກໍອາດຈະລົງມື ເຈົ້າ ເດີນຮຽກຮ້ອງເອົາສິດຄືນມາໃຫ້ປະຊາຊົນກໍເປັນໄດ້. ເຈົ້າ. ແຕ່ວ່າການຕໍ່ສູ້ຂອງພວກເຮົານີ້ ແມ່ນເພື່ອນຳເອົາສິດທິເສລີພາບຄືນມາໃຫ້ປະຊາຊົນ ໃຫ້ມີໂອກາດພັດທະນາຄຸນນະພາບຊີວິດຂອງຕົນໃຫ້ດີຂຶ້ນ. ເຈົ້າ. ປັດຈຸບັນນີ້ເຮົາກໍເຫັນໄດ້ນຳກັນວ່າປະຊາຊົນຂອງພວກເຮົາມີຄວາມເດືອດຮ້ອນ ຍ້ອນຂາດສິດທິເສລີພາບ. ເຈົ້າ. ຖ້າຫາກວ່າການຮຽກຮ້ອງເອົາສິດທິເສລີພາບ ເຮັດໃຫ້ປະຊາຊົນຈະຕ້ອງເກີດຄວາມເດືອດຮ້ອນເສຍຫາຍຕື່ມ ແລະ ພວກເຮົາກໍຄວນຈະຊອກເອົາສິດທິເສລີພາບຂອງພວກເຮົາດ້ວຍວິທີອື່ນ ເຈົ້າ. ທີ່ບໍ່ສ້າງຄວາມເສຍຫາຍ ແລະ ຄວາມເຈັບປວດໃຫ້ປະຊາຊົນຂອງພວກເຮົາ ທີ່ມີຄວາມເຈັບປວດຢູ່ແລ້ວຫັ້ນ ເຈັບປວດຊ້ຳຕື່ມອີກ ວ່າຊັ້ນເຖາະ. ເຈົ້າ. ເຫັນບໍ່? ເຈົ້າ. ເພາະວ່າມັນກໍມີຫຼາຍວິທີທີ່ຈະນຳເອົາສິດທິເສລີພາບຂອງພວກເຮົາຄືນມາຈາກອຳນາດຜະເດັດການນີ້ນະ ເຫັນບໍ່? ເຈົ້າ. ພວກເຮົາຈະບໍ່ໃຊ້ຕຳລາຈູດເຮືອນຂອງຕົນເອງກ່ອນ ຈຶ່ງຈະໃຫ້ລົດມອດໄຟເອົານ້ຳມາຊ່ວຍ ເພາະມັນເປັນການສ່ຽງໂພດ. ຖ້າຫາກວ່າລົດນ້ຳເກີດຂັດຂ້ອງ ເຮືອນຂອງເຮົາກໍຈະເຫຼືອແຕ່ເຖົ່າຫັ້ນແຫຼ້ວ. ໃນກໍລະນີທີ່ຕ້ອງໄດ້ຮຽກຮ້ອງເອົາສິດຂອງພວກເຮົາ ຕ້ອງມີແຜນຮັບມືຢ່າງທັນການ ບໍ່ໃຫ້ເກີດຄວາມເສຍຫາຍໃຫ້ແກ່ປະຊາຊົນໄດ້. ອັນນີ້ຄືສາເຫດທີ່ພວກເຮົາບໍ່ນຳພາປະຊາຊົນລົງຖະໜົນ ເພື່ອຮຽກຮ້ອງເອົາສິດຂອງພວກເຮົາ ໃນເມື່ອບໍ່ທັນມີຄວາມປອດໄພພຽງພໍ. ອັນນີ້ຢາກໃຫ້ທັດສະນະສັ້ນໆ ຈັ່ງຊີ້ແຫຼະເນາະ. ຕໍ່ໄປເພິ່ນຂຽນມາວ່າ ຂ້າພະເຈົ້າຢາກຖາມພວກທ່ານວ່າ ຖ້າຫາກພວກທ່ານມີເງິນຊ່ວຍເຫຼືອພີ່ນ້ອງລາວເຮົານັ້ນ ເປັນຫຍັງພວກທ່ານຈຶ່ງບໍ່ໄປເອົາເຫຍື່ອຄ້າມະນຸດທີ່ອິນໂດເນເຊຍໂລດ ແທນທີ່ຈະຮ້ອງຂໍໃຫ້ພັກລັດມອບສິດມອບອຳນາດໃຫ້ພວກທ່ານ? ບໍ່ຕ້ອງຂໍດອກ ເພາະພວກເຂົາເປັນລັດຖະບານຈອມປອມ ຍັງບໍ່ຮູ້ບໍ? ວ່າຊັ້ນອາຈານ. ກ່ຽວກັບເລື່ອງນີ້ ພວກເຮົາກໍມີໜ່ວຍງານຕຽມພ້ອມຕະຫຼອດ 24 ຊົ່ວໂມງ ເຈົ້າ. ທີ່ຈະໄປຮັບເອົາຄົນລາວທີ່ຕົກເປັນເຫຍື່ອການຄ້າມະນຸດໃນເຮືອປະມົງໄທຢູ່ອິນໂດເນເຊຍຫັ້ນ. ເຈົ້າ. ແຕ່ພວກເຮົາບໍ່ສາມາດທຳໄດ້ ຖ້າບໍ່ໄດ້ຮັບສິດອຳນາດຈາກພັກລັດເສຍກ່ອນ. ເຈົ້າ. ເພາະມັນເຂົ້າສູ່ຂະບວນຂອງກົດໝາຍແລ້ວ. ເຈົ້າ. ເປັນບັນຫາລະຫວ່າງຊາດ, ມີຫຼາຍ ເຈົ້າ ປະເທດ, ມີຫຼາຍອົງການຈັດຕັ້ງສາກົນ, ມີຫຼາຍມູນນິທິເຂົ້າກ່ຽວຂ້ອງໃນບັນຫານີ້. ເຈົ້າ. ມັນເປັນບັນຫາທີ່ພາກພື້ນ ແລະ ສາກົນຈະຕ້ອງຊ່ວຍກັນແກ້ໄຂ. ເຈົ້າ. ແຕ່ເຖິງຢ່າງໃດກໍຕາມ, ພວກເຮົາກໍຂໍສະແດງຄວາມຂອບໃຈນຳມູນນິທິສົ່ງເສີມຄຸນນະພາບຊີວິດແຮງງານໄທ ເຈົ້າ. ທີ່ໄດ້ນຳເອົາຂ່າວຄົນລາວຜູ້ຖືກເຄາະຮ້າຍມາເປີດເຜີຍ. ເຈົ້າ. ຂໍຂອບໃຈນຳອົງການສາກົນ ແລະ ປະເທດອິນໂດເນເຊຍ ທີ່ຊ່ວຍຊື້ປີ້ຍົນໃຫ້ເກົ້າຄົນໄດ້ກັບຄືນປະເທດ. ເຈົ້າ. ແລະ ຂໍສະແດງຄວາມຂອບອົກຂອບໃຈນຳລັດຖະບານໄທ ທ່ານພົນເອກ ປະຍຸດ ຈັນໂອຊາ ທີ່ເອົາຈິງເອົາຈັງປາບປາມການຄ້າມະນຸດ ຊຶ່ງບໍ່ມີລັດຖະບານໃດເຮັດມາກ່ອນ. ອັນນີ້ມັນສົ່ງຜົນສະທ້ອນອັນດີໃຫ້ແກ່ການຄ້າມະນຸດໃນລາວໄດ້ມີການປະຕິບັດກັນຢ່າງເຂັ້ມງວດຂຶ້ນຕື່ມ. ການຂໍສິດອຳນາດຈາກພັກລັດໄປເອົາຄົນລາວທີ່ຕົກເປັນເຫຍື່ອການຄ້າມະນຸດໃນເຮືອປະມົງໄທຄ້າງຢູ່ອິນໂດເນເຊຍມີຄວາມສຳຄັນຫຼາຍ. ເຈົ້າ. ເພາະມັນແມ່ນໜ້າທີ່ຂອງພວກເຮົາຄົນລາວທຸກຄົນທີ່ຈະຕ້ອງຊ່ວຍກັນເມື່ອຕົກທຸກໄດ້ຍາກ. ເຈົ້າ. ມັນແມ່ນເລື່ອງມະນຸດສະທຳແທ້ໆ. ຖ້າພັກລັດເມີນເສີຍ ບໍ່ມອບສິດອຳນາດໃຫ້ພວກເຮົາ ຫຼື ບໍ່ໄປເອົາພວກເຂົາມາຄືນ, ກໍສະແດງໃຫ້ເຫັນວ່າພັກລັດບໍ່ແມ່ນເປັນລັດຖະບານຂອງປະຊາຊົນ ແລະ ເຈົ້າ ປະຊາຊົນກໍບໍ່ຕ້ອງການລັດຖະບານທີ່ບໍ່ຮັບໃຊ້ຜົນປະໂຫຍດຂອງປະຊາຊົນເໝືອນກັນ. ເຫັນບໍ່? ເຈົ້າ. ກ່ຽວກັບເລື່ອງນີ້, ບໍ່ພຽງແຕ່ເທົ່ານັ້ນ, ອົງການຈັດຕັ້ງສາກົນກໍຈະກ່າວປະນາມ ບີບຮັດພັກລັດໃຫ້ຊ່ວຍເຫຼືອ ແລະ ກໍໃຫ້ແກ້ໄຂການຄ້າມະນຸດນີ້ໃຫ້ສຳເລັດ, ໃຫ້ໄດ້ໄປຊ່ວຍເອົາພວກເຂົາມາ ເຈົ້າ. ຕາມພາລະໜ້າທີ່ຂອງລັດຖະບານ. ຖ້າວ່າພັກລັດບໍ່ສາມາດທຳໄດ້, ກໍແນ່ນອນ ລັດຖະບານລາວກໍຈະຖືກປະຊາຊົນ ແລະ ບັນດາປະເທດຕ່າງໆໃນໂລກກ່າວປະນາມວ່າເປັນລັດຖະບານທີ່ບໍ່ຊອບທຳ, ເປັນລັດຖະບານທີ່ບໍ່ມີຄວາມສາມາດໃນການປົກປັກຮັກສາປະຊາຊົນໃນຊາດຂອງຕົນເອງ. ເຈົ້າ. ແລະ ອີກແນວໜຶ່ງທີ່ຢາກໃຫ້ທ່ານໄດ້ເຫັນວ່າ ການຮຽກຮ້ອງຂໍເອົາສິດອຳນາດຈາກພັກລັດນັ້ນ, ສ່ວນໜຶ່ງມັນກໍເປັນການຍົກລະດັບການຕໍ່ສູ້ຂອງພວກເຮົາຂຶ້ນໄປອີກບາດກ້າວໜຶ່ງ. ເຈົ້າ. ຫຼັງຈາກທີ່ປະຊາຊົນສາມາດອອກສຽງຈົ່ມວ່າຕິຕຽນພັກລັດ ຫຼືວ່າປະເຊີນໜ້າກັນໄດ້ແລ້ວ, ແຕ່ພັກລັດກໍຍັງບໍ່ທັນປ່ຽນແປງ. ດຽວນີ້ ພວກເຮົາກ້າວໄປເຖິງບ່ອນວ່າຂໍສິດຈາກພັກລັດ. ເຈົ້າ. ກ່ອນທີ່ຈະລຸກຂຶ້ນມາເດີນປະທ້ວງຂໍເອົາສິດຈາກພັກລັດ ຫຼັງຈາກທີ່ໄດ້ຮັບຄວາມປອດໄພພຽງພໍ. ໂອເຄ ອາຈານ ຜູ້ຕໍ່ໄປຂຽນມາວ່າ ສະບາຍດີທ່ານອາຈານສົມນຶກ ຟອງສຸວັນ. ຂ້າພະເຈົ້າຢາກຂໍຄວາມຄິດເຫັນຂອງທ່ານກ່ຽວກັບຂໍ້ຂັດແຍ່ງລະຫວ່າງສະຫະລັດກັບຈີນໃນເຂດທະເລຈີນໃຕ້ນີ້. ມັນຈະບໍ່ເຮັດໃຫ້ການແກ້ໄຂບັນຫາລາວເຮົາຊັກຊ້າລົງ ຫຼື ຖືກຫຼົງລືມໄປອີກບໍ່? ມີຄວາມເຫັນຈັ່ງໃດນໍ? ຂອບໃຈ ວ່າຊັ້ນອາຈານ. ຂອບໃຈໃນຄຳຖາມຂອງທ່ານ. ເຈົ້າ. ໃນຄວາມເປັນຈິງແລ້ວ, ຄວາມຂັດແຍ່ງຂອງສະຫະລັດກັບ ສປ ຈີນ ໃນທະເລຈີນໃຕ້ນີ້, ຄວາມເປັນຈິງແລ້ວມັນແມ່ນກຳລັງແຮງຜັກດັນໃຫ້ການແກ້ໄຂບັນຫາລາວໄວຂຶ້ນ. ເຈົ້າ. ຍິ່ງຄວາມຂັດແຍ່ງຂອງສະຫະລັດກັບ ສປ ຈີນ ແຮງຂຶ້ນເທົ່າໃດ, ບັນຫາລາວກໍຈະຖືກແກ້ໄຂໄວຂຶ້ນເທົ່ານັ້ນ. ເຈົ້າ. ເພາະການແກ້ໄຂບັນຫາລາວໃຫ້ເປັນເສລີປະຊາທິປະໄຕ ມັນແມ່ນການຍຸຕິຄວາມຂັດແຍ່ງລະຫວ່າງສະຫະລັດກັບ ສປ ຈີນ. ເຈົ້າ ເຈົ້າ. ມັນແມ່ນຄວາມສະຫງົບສັນຕິໃນພາກພື້ນເອເຊຍຕາເວັນອອກສຽງໃຕ້. ເຈົ້າ. ຕາບໃດທີ່ບັນຫາລາວຍັງບໍ່ທັນຖືກແກ້ໄຂ, ບັນຫາປະເທດຕ່າງໆໃນພາກພື້ນເອເຊຍຕາເວັນອອກສຽງໃຕ້ກໍຈະບໍ່ຖືກແກ້ໄຂເໝືອນກັນ. ເຈົ້າ. ນະໂຍບາຍຂອງສະຫະລັດກໍຊັດເຈນທີ່ສຸດ, ສະຫະລັດຈະບໍ່ປະເຊີນໜ້າໂດຍຕົງກັບ ສປ ຈີນ. ເຈົ້າ. ແຕ່ຈະອາໄສພັນທະມິດຂອງສະຫະລັດ ອັນມີຟີລິບປິນ, ສິງກະໂປ, ມາເລເຊຍ, ຫວຽດນາມ, ຍີ່ປຸ່ນ ດັ່ງນີ້ເປັນຕົ້ນ. ເຈົ້າ. ໃນເມື່ອຫວຽດນາມຕ້ອງການໃຫ້ສະຫະລັດເຂົ້າມາມີບົດບາດຢູ່ໃນພາກພື້ນເອເຊຍ ເພື່ອກ້ຳເກິ່ງກັບອຳນາດຂອງ ສປ ຈີນ. ເຈົ້າ. ຫວຽດນາມ ຊຶ່ງເປັນເສນາທິການ ແລະ ຄວບຄຸມ ສປປ ລາວ ມາໂດຍຕະຫຼອດ. ເຈົ້າ. ກໍຕ້ອງເລັ່ງເຮັດໃຫ້ ສປປ ລາວ ປ່ຽນການປົກຄອງຈາກຜະເດັດການມາເປັນເສລີປະຊາທິປະໄຕ ເຈົ້າ ໂດຍໄວເສຍກ່ອນ ເພື່ອສະແດງອອກເຖິງຄວາມຈິງໃຈຂອງຕົນທີ່ມີຕໍ່ສະຫະລັດ. ເຈົ້າ. ສະນັ້ນ ຫວຽດນາມຈຶ່ງບີບຮັດພັກລັດວຽງຈັນໃຫ້ແກ້ບັນຫາລາວດ້ວຍກັນເອງກັບພັກເສລີປະຊາທິປະໄຕມາໄດ້ 2 ປີແລ້ວ. ເຈົ້າ. ແຕ່ພັກລັດກໍຍັງບິດເບືອນຢູ່. ເຈົ້າ. ຫັນໄປຫາຈີນ ຊຶ່ງເປັນຄູ່ແຄ້ນກັບຫວຽດນາມ. ເຈົ້າ. ຫວຽດນາມຈຶ່ງເລັ່ງມືບີບຮັດພັກລັດແຮງຂຶ້ນກວ່າເກົ່າ, ໂດຍສະເພາະສະມາຊິກເຄືອຂ່າຍບາເວໂຕກວກ ໄດ້ເຄື່ອນໄຫວບີບຮັດໃຫ້ພັກລັດມີການສັບຊ້ອນປ່ຽນຕົວບຸກຄົນໃນ ເຈົ້າ ກະຊວງປ້ອງກັນປະເທດ ເຈົ້າ ລະດັບລັດຖະມົນຕີຊ່ວຍ ແລະ ຫົວໜ້າຫ້ອງການຄະນະກຳມະການ ປກຊ ປກສ ສູນກາງ ເຈົ້າ ເພື່ອໃຫ້ຍຸຕິປາບປາມປະຊາຊົນ, ຖອດໂດນໄຟປະຕິວັດໃຫ້ເຢັນລົງ. ເຈົ້າ. ແລະ ໃຫ້ມີການປ່ຽນຕົວບຸກຄົນໃນກະຊວງການຕ່າງປະເທດທີ່ຂັດຂວາງການສ້າງສັນຕິພາບໃນລາວ. ເຈົ້າ. ເອົາຄົນໃໝ່ຂຶ້ນມາເພື່ອໃຫ້ມີການປະສານງານກັບສາກົນໄດ້ດີຂຶ້ນ. ການເຮັດໃຫ້ພັກລັດວຽງຈັນແກ້ໄຂບັນຫາລາວມາເປັນເສລີປະຊາທິປະໄຕໂດຍໄວ ກ່ອນທີ່ພັກລັດຈະຕົກເປັນຜູ້ຕ້ອງຫາທາງການເມືອງ, ຖືກດຳເນີນຄະດີໃນຖານະຂ້າລ້າງເຜົ່າພັນ, ກາຍເປັນພອນພົດ 2. ເຈົ້າ. ຫວຽດນາມຈະບໍ່ອະນຸຍາດໃຫ້ ສປປ ລາວ ນຳເອົາ ສປ ຈີນ ມາມີບົດບາດຢູ່ຫຼັງບ້ານຂອງພວກເຂົາເປັນເດັດຂາດ. ເຈົ້າ. ແຕ່ຕົງກັນຂ້າມ, ຫວຽດນາມຕ້ອງການໃຫ້ສະຫະລັດເຂົ້າມາມີບົດບາດຢູ່ໃນລາວ ຄຽງຂ້າງກັບພວກເຂົາ ເພື່ອຄວາມປອດໄພຂອງຫວຽດນາມ ແລະ ພາກພື້ນ. ເຈົ້າ. ອັນນີ້ຄົງຈະຕອບຂໍ້ຂ້ອງໃຈຂອງພວກທ່ານໄດ້ແລ້ວ ກ່ຽວກັບຄວາມຂັດແຍ່ງລະຫວ່າງສະຫະລັດກັບ ສປປ ຈີນ ໃນເຂດທະເລຈີນໃຕ້. ເຈົ້າ. ດັ່ງທີ່ຂ້າພະເຈົ້າໄດ້ເວົ້າມາແລ້ວວ່າ ສະພາບຂອງພັກລັດໃນປັດຈຸບັນບໍ່ຕ່າງກັບກົບມູບຢູ່ແຄມນ້ຳ, ຕຽມ ເຈົ້າ ແຕ່ຈະໂຕນລົງນ້ຳເທົ່ານັ້ນເອງ. ເຈົ້າ. ບໍ່ສາມາດທີ່ຈະບໍລິຫານປະເທດຊາດຕໍ່ໄປໄດ້ແລ້ວ. ເຈົ້າ. ອັນນີ້ຢາກໃຫ້ທັດສະນະກວ້າງໆຈັ່ງຊັ້ນແຫຼະເນາະ. ເຈົ້າ. ຄັນແມ່ນທ່ານມີບັນຫາຫຍັງກໍຂໍໃຫ້ສົ່ງຄຳຖາມເຂົ້າມາຕື່ມອີກ. ຂໍຂອບໃຈ. ເຈົ້າ, ຂອບໃຈອາຈານ. ເອົາລະເນາະ ພໍ່ແມ່ພີ່ນ້ອງ, ສຳລັບວັນນີ້ລາຍການເຣດິໂອອອນລາຍຂອງພວກເຮົາ ໂດຍແມ່ນຂ້າພະເຈົ້າ ສົມພອນ ສາຍສີດົນ ເປັນຜູ້ດຳເນີນລາຍການ ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບອົກຂອບໃຈນຳທຸກໆສຽງ ທຸກໆສາຍທີ່ສົ່ງຂໍ້ຄວາມເຂົ້າມາຫາພວກເຮົາ, ຈະເປັນທາງໂທລະສັບ, ທາງ www.laofreedom.com, ທາງເຟສບຸກຂອງທ່ານອາຈານສົມນຶກ ຟອງສຸວັນ ຫຼື ເຟສບຸກຂອງສະມາຊິກຄົນອື່ນໆກໍດີ, ຊຶ່ງມັນມີຄວາມໝາຍຍິ່ງຕໍ່ຊາດ ຕໍ່ປະຊາຊົນຂອງພວກເຮົາ. ຂໍຂອບອົກຂອບໃຈມາອີກຄັ້ງໜຶ່ງ. ພ້ອມດຽວກັນນີ້ ກໍຂໍລາທ່ານຜູ້ຟັງໄປກ່ອນ. ໂອກາດໜ້າພົບກັນໃໝ່. ສະບາຍດີ. ຂອງລາວດ້ວຍກັນທຸກຝ່າຍ. ພັນພ້ອມໜ້າ ດ້ວຍໃຈເຮົາສາມັກຄີ ລືມຄວາມຫຼົງຜິດທີ່ເຮົາເຄີຍສ້າງ ແຈ້ງດີແຈ້ງແດດ